ສະບາຍດີທຸກຄົນ, ມື້ນີ້ນີ້ແຫຼະຢູ່ເມືອງຣິກາ ປະເທດລັດເວຍເນາະ. ຈຸດໝາຍປາຍທາງຂອງມື້ນີ້ແມ່ນໄປທ່ຽວສະຖານທີ່ທີ່ວ່າຄົນຮັກລົດຫັ້ນນະ ຕ້ອງໄປໃຫ້ໄດ້ສັກຄັ້ງໃນຊີວິດເລີຍເນາະ ຄືອັນພິພິທະພັນລົດຢູ່ອັນເມືອງຣິການີ້ເລີຍຫັ້ນນະ. ທາງໄປພິພິທະພັນຫັ້ນກໍບໍ່ໄກຫຼາຍເນາະ, ມັນອັນມີລົດເມໄປຫັ້ນນະ, ຂີ່ລົດເມໄປຫັ້ນປະມານຢູ່ອັນ 15 ນາທີກໍຮອດແລ້ວເນາະ. ຕະຫຼອດເສັ້ນທາງກໍຈະມີພວກຕົ້ນໄມ້ ອາຄານເກົ່າແກ່ຫັ້ນນະ ໃຫ້ເບິ່ງຫັ້ນນະ. ແລ້ວອາກາດມັນກໍເປັນອາກາດທີ່ແບບວ່າອັນຊ່ວງລະດູໃບໄມ້ຫຼົ່ນ ອາກາດກໍຈະໜາວເຢັນໜ້ອຍໜຶ່ງຫັ້ນນະ ແຕ່ວ່າພໍດີຢູ່. ດຽວນີ້ນີ້ກໍພາກັນມາຮອດແລ້ວເນາະ, ດຽວເຮົາກໍຊິພາກັນເຂົ້າໄປເບິ່ງທາງໃນນຳກັນເນາະ. ຢູ່ໃນນີ້ນີ້ເຂົາເຈົ້າມີອັນບ່ອນຫຼິ້ນໃຫ້ເດັກນ້ອຍຫຼາຍຢູ່ເດ້ ຢູ່ທາງໃນແຫຼະ ໃນຊ່ວງລໍຖ້າ ແລ້ວກໍເຫັນເດັກນ້ອຍເຂົາເຈົ້າມາທັດສະນະສຶກສາສອງກຸ່ມຫັ້ນນະ. ລາຄາປີ້ເຂົ້າຊົມຫັ້ນແມ່ນສຳລັບຜູ້ໃຫຍ່ລະແມ່ນ 12 ເອີໂຣຕໍ່ຄົນນີ້ແຫຼະເນາະ, ສ່ວນເດັກນ້ອຍຫຼຸດ 8 ປີລະແມ່ນອັນເພິ່ນໃຫ້ເຂົ້າຊົມຟຣີ. ເວລາເຂົ້າມາທາງໃນນີ້ບອກເລີຍວ່າອະລັງການງານສ້າງເນາະ, ເຂົາເຈົ້າຈັດໄດ້ແບບອັນສະອາດ ແລ້ວກໍມີລະບຽບ ແລ້ວທຸກຢ່າງທີ່ເຂົາເຈົ້າຈັດແບບມັນຄືແບບລົງຕົວໝົດທຸກຢ່າງເລີຍຫັ້ນນະ. ແລ້ວກໍອັນພິພິທະພັນໂຕນີ້ນີ້ນະ ຖືກສ້າງຂຶ້ນໃນປີ 1989 ແລ້ວກໍເພິ່ນກໍໄດ້ມີການບູລະນະຄືນໃໝ່ໃນປີອັນ 2016. ໂຕນີ້ນີ້ກໍຈະເປັນອັນປະຫວັດຂອງລົດທີ່ວ່າເຂົາເຈົ້າເລີ່ມປະດິດ ເລີ່ມສ້າງຂຶ້ນໃນແຕ່ລະປີ ໃນຍຸກຊ່ວງໃດປີໃດ. ບອກເລີຍວ່າລາຍລະອຽດຄ່ອນຂ້າງຈະຫຼາຍ ແລ້ວບາງອັນກໍບໍ່ສາມາດມີອັນແບບຈຳລອງມາໃຫ້ເບິ່ງໄດ້ເນາະ, ມັນມີແຕ່ອັນຮູບພາບທີ່ວ່າເຂົາເຈົ້າປະກອບມາໃຫ້ເບິ່ງຫັ້ນນະ. ແລ້ວກໍມີລົດ ຄືລົດຈັກຄັນນີ້ນີ້ເນາະ ທີ່ວ່າເລີ່ມມາຫັ້ນນະ ແມ່ນປີ 1909 ໄດ໋. ພິພິທະພັນໂຕນີ້ແມ່ນເຂົາເຈົ້າໄດ້ເກັບອັນລວບລວມລົດຄລາສສິກ ລົດຍຸກເກົ່າຫາຍາກຈາກທົ່ວໂລກຫັ້ນນະ ປະມານ 100 ຄັນຢູ່ໃນນີ້. ແລ້ວກໍມັນກໍບໍ່ພຽງແຕ່ເປັນລົດເກົ່າໆ ແຕ່ກໍຍັງມີລົດທີ່ມີອັນຊື່ສຽງ ແລ້ວທີ່ວ່າອັນຖືກນຳໃຊ້ໂດຍຜູ້ນຳອັນສູງສຸດຂອງອັນສະຫະພາບໂຊວຽດໃນຍຸກນັ້ນເນາະ. ແຕ່ລະຄັນທີ່ວ່າອັນແລ່ຍ່າງຜ່ານໄປນີ້ກໍເຮັດໃຫ້ອັນນຶກເຖິງອັນຄົນທີ່ວ່າເຄີຍຂັບມັນເນາະ. ບາງຄົນອາດຈະບໍ່ຢູ່ແລ້ວ ແຕ່ວ່າອັນຍັງມີລົດຂອງເຂົາເຈົ້າທີ່ວ່າບອກເລົ່າເລື່ອງລາວໃນອະດີດໄດ້ຫັ້ນນະ ແລ້ວກໍມີປະຫວັດຂອງໃນອັນແຕ່ລະຄັນຈະມີໝົດ ຕ່າງແຕ່ວ່າເຮົາມີເວລາມາອັນຮັບຮູ້ ມາຮຽນຮູ້ເລື່ອງບໍ່ຫັ້ນນະ. ແລ້ວຢູ່ໃນນີ້ຖ້າໃຜມີເວລາແນະນຳມາເລີຍເນາະ, ເພິ່ນສາມາດມີອັນສຽງໃຫ້ເຮົາຟັງເນາະ, ເຮົາສາມາດຟັງແບບລະບົບສຽງໄດ້ຢູ່ອັນທັງພາສາອັງກິດ ແລ້ວກະອັນພາສາລັດເວຍຫັ້ນນະ. ສຳລັບນັກຮຽນທີ່ວ່າສົນໃຈເລື່ອງລົດແມ່ນຫຍັງນະ ເຂົ້າມາເຂົາເຈົ້າຈະມີອັນໂຄງລົດໃຫ້ເບິ່ງເນາະ, ຈະໄດ້ເຫັນຮູບແບບອັນເຄື່ອງຈັກຕ່າງໆ ທີ່ວ່າຈະອັນ ກ່ອນຈະມາເປັນລົດມັນຈະປະກອບມີຫຍັງແດ່. ໂຕນີ້ນີ້ແມ່ນເຄື່ອງຈັກໃນປີອັນ 1934 ຫັ້ນນະ, ຄືອັນລົດຍຸກສະໄໝແຕ່ກີ້ຫັ້ນນະ ທີ່ວ່າເຂົາເຈົ້າຜະລິດ ມັນກໍມາເປັນແບບພື້ນຖານໃຫ້ອັນສະໄໝໃໝ່ທີ່ວ່າເຂົາເຈົ້າຜະລິດໃນປັດຈຸບັນນີ້ນະ. ລົດໂຕອັນສີຂາວນີ້ນີ້ແມ່ນຜະລິດໃນປີ 1936 ງາມແທ້ງາມວ່າ. ອັນນີ້ກໍຈະເປັນພວກອັນລົດຈັກເນາະ ທີ່ວ່າເຂົາເຈົ້າສ້າງຂຶ້ນຕັ້ງແຕ່ປີອັນ 1925 26 ນີ້ນະ 27 28 ນີ້ແຫຼະ ໃນຊ່ວງນີ້ນີ້ເນາະ ທີ່ວ່າເຂົາເຈົ້າມີຫັ້ນນະ. ແລ້ວກໍອັນແບບນັ້ນລະມັນກໍຈະອັບເດດຂຶ້ນເນາະ, ອັບເດດຂຶ້ນເປັນໃນປີອັນ 1943 ແມ່ນໂຕນີ້ນີ້ເນາະ, ເຂົາເຈົ້າກໍຈະປັບຂຶ້ນໄປຕາມແຕ່ລະປີຫັ້ນນະ. ເວລາອັນມາຍ່າງເລາະຊົມລົດນີ້ກໍຈະເຮັດໃຫ້ອັນຄິດເຖິງອັນສະໄໝກ່ອນຫັ້ນນະ, ຮູ້ສຶກວ່າລົດນີ້ນະ ແບບມັນຍັງມີຊີວິດຊີວາ ມີຈິດວິນຍານ ແລ້ວກໍມີຄວາມສວຍງາມທີ່ເປັນເອກະລັກ ທີ່ວ່າເຮົາເຫັນໃນຍຸກນັ້ນນີ້ ໃນການເຮັດນີ້ແບບບໍ່ທຳມະດາເລີຍໄດ໋ ທີ່ເຂົາເຈົ້າເຮັດຫັ້ນນະເນາະ. ແລ້ວມັນເປັນແບບຄລາສສິກຫັ້ນນະ, ບາງຄັນກໍຈະບໍ່ມີອັນຜະລິດໃນປີນີ້ ເຂົາເຈົ້າກໍບໍ່ສາມາດບອກໄດ້ວ່າຜະລິດໃນປີໃດ ມັນບໍ່ມີລາຍລະອຽດເຖິງຂະໜາດນັ້ນຫັ້ນນະ ບາງຄັນຫັ້ນ. ໂຕນີ້ນີ້ເປັນລົດທີ່ວ່າເຂົາເຈົ້າສ້າງຂຶ້ນໃນປີອັນ 1937 ເນາະ, ຍັງໃໝ່ຍັງອຽມເທ່ຂະໜາດເລີຍ. ຄັນນີ້ນີ້ຈະແມ່ນສ້າງຂຶ້ນໃນປີ 1912 ເນາະ, ແບບມັນງາມຫັ້ນນະ, ເບິ່ງເຂົາເຈົ້າເກັບລາຍລະອຽດດີເອົາແທ້ເອົາວ່າຫັ້ນນະ, ຂະໜາດວ່າສະໄໝແຕ່ກີ້ເດ້ນີ້ນະ. ດຽວນີ້ນີ້ກໍຊິພາຂຶ້ນມາອັນຊົມລົດຢູ່ໃນຊັ້ນທີສອງຂອງອັນພິພິທະພັນນີ້ເລີຍເນາະ. ເຂົາເຈົ້າຈັດອັນໂຊຣູມນີ້ແບບວ່າອັນງາມຫຼາຍ, ລາວຈັດສັນ ລາວໃສ່ອັນໄຟແສງສີຫັ້ນນະ ສວຍງາມຄືເຮົາເຫັນນີ້ແຫຼະເນາະ. ແບບລົດເຕັມເລີຍ ຈະເລີນຫູຈະເລີນຕາຂະໜາດເລີຍ. ມາຢູ່ນີ້ແບບຄືວ່າອັນມາໃຫ້ເຮົາອັນຮູ້ເລື່ອງລົດຫຼາຍຂຶ້ນ, ແຕ່ວ່າບໍ່ແມ່ນສາຍລົດປານໃດ ກໍຈະບໍ່ຮູ້ລາຍລະອຽດ, ມີແຕ່ວ່າອັນເກັບພາບບັນຍາກາດຂອງລົດໃນແຕ່ລະອັນທີ່ວ່າ ມັນມີທີ່ວ່າເຂົາເຈົ້າຜະລິດໃນປີໃດຫັ້ນມາໄວ້ເບິ່ງເນາະ. ມີແຕ່ເທົ່ານັ້ນຫັ້ນແຫຼະ ແຕ່ວ່າຍອມຮັບວ່າເຂົາເຈົ້າຈັດສັນໄດ້ດີ ແລ້ວກໍລົດກໍບອກເລື່ອງລາວເກົ່າແກ່ ແລ້ວບາງຄັນກໍຈະມີເລື່ອງແບບວ່າມີອຸບັດຕິເຫດ ມີຫຍັງ ເຂົາເຈົ້າກໍເອົາມາໂຊ ແລ້ວກໍມີແຈ້ງບອກວ່າເປັນຍ້ອນຫຍັງອີກຕື່ມຫັ້ນນະ. ຍອມຮັບເລີຍວ່າມາຊຸດນີ້ນີ້ແບບຄຸ້ມຄ່າສຸດໆເລີຍ ມາພິພິທະພັນແຫ່ງນີ້ ເພາະວ່າເຮົາບໍ່ເຄີຍເຫັນລົດສະໄໝແຕ່ກີ້ຫັ້ນນະ. ຖ້າວ່າເຮົາເຄີຍເຫັນກໍແມ່ນເຫັນຢູ່ໃນໜັງຫັ້ນນະ ຫຼືວ່າໃນຮູບເງົາຕ່າງໆ ທີ່ວ່າເຮົາເຄີຍເບິ່ງໃນຊ່ວງທີ່ວ່າເຂົາເຈົ້າເປີດໂຊໃຫ້ເຮົາເບິ່ງຫັ້ນນະ. ຢູ່ໃນນີ້ກໍບໍ່ມີພຽງແຕ່ລົດເນາະ ກໍຍັງມີໂທລະເລກ ໂທລະສານ ແມ່ນຫຍັງ ລະບົບການສື່ສານຂອງເຂົາເຈົ້າ ທີ່ເຂົາເຈົ້າກໍເອົາມາວາງໄວ້ໃຫ້ເຮົາໄດ້ເບິ່ງຫັ້ນນະ. ແລ້ວລົດບາງຄັນກໍບໍ່ເຖິງຂະໜາດວ່າໃໝ່ເນາະ ແຕ່ວ່າມັນກໍການເກັບຮັກສາກໍໄດ້ດີຢູ່ ເຂົາເຈົ້າກໍເອົາມາວາງສະແດງ ແລ້ວກໍເກັບຮັກສາໄວ້ໃຫ້ເຮົາເບິ່ງ. ມີລົດຫຼາກຫຼາຍປະເພດເລີຍ ບອກເລີຍວ່າຫຼາຍໆ ເທົ່າທີ່ເຄີຍເຫັນມາ ແລ້ວກໍບາງຄັນເຮົາກໍຍັງບໍ່ເຄີຍເຫັນຢູ່ໃນໂທລະທັດ ຫຼືໃນຮູບເງົາຫັ້ນນະປານໃດ. ແລ້ວກໍທີ່ສຳຄັນຫັ້ນນະ ມີລົດແຂ່ງຄັນໜຶ່ງເນາະ ໂຕນີ້ນີ້ເລີຍ ຄັນສີຂາວນີ້ແຫຼະ ທີ່ວ່າເຂົາເຈົ້າຜະລິດໃນປີ 1938 ແບບວ່າເປັນລົດແຂ່ງທີ່ມີຄວາມໄວສູງຢູ່ໃນຍຸກນັ້ນ. ແລ້ວກໍມີລົດແຂ່ງປະເພດອື່ນໆ ຄືລົດຈັກນີ້ນະ ມີຫຼາກຫຼາຍຕັ້ງແຕ່ຊ່ວງປີ 1930 ຫາປີ 1940 ນີ້ແຫຼະເນາະ ຕາມອ່ານຂໍ້ມູນມາ. ແລ້ວກໍຍັງມີລົດແຂ່ງປະເພດອື່ນທີ່ວ່າເຂົາເຈົ້າເອົາມາໄວ້ຢູ່ໂຊນນີ້ເນາະ. ນີ້ຄືໂຕນີ້ນີ້ກໍແມ່ນເປັນລົດແຂ່ງຄືກັນ ທີ່ວ່າເຂົາເຈົ້າເອົາມາປະໄວ້ນີ້ນີ້ເນາະ ແມ່ນສ່ວນຫຼາຍແມ່ນຢູ່ໃນຍຸກປີ 1970 ພຸ້ນແຫຼະ ເປັນຕົ້ນມາໃນຊ່ວງນີ້ນີ້ເນາະ. ຢູ່ໃນຫັ້ນກໍຍັງມີຈໍມໍນິເຕີ ຄືແບບນີ້ນີ້ນະ ເຮົາກໍສາມາດມາຈຳລອງຂັບລົດແຂ່ງໄດ້ເນາະ ເຂົາເຈົ້າມາໃຫ້ເບິ່ງ ຜູ້ໃດມີເວລາກໍມາຢູ່ໄດ້. ແລ້ວສ່ວນໂຕຄັນສີເຫຼືອງນີ້ນີ້ ບອກເລີຍວ່າແມ່ນຄັນທີ່ວ່າເປັນຄັນໃໝ່ທີ່ສຸດຢູ່ໃນນີ້ນີ້ເລີຍ ທີ່ຜະລິດນີ້ໃນປີ 2003 ເນາະ. ແລ້ວກໍຍັງມີລົດແຂ່ງປະເພດອື່ນໆ ທີ່ວ່າຜະລິດມາເນາະ ແຕ່ວ່າໜ້າຮັກທີ່ສຸດລະແມ່ນລົດຄັນສີເຫຼືອງໂຕນີ້ນີ້ແຫຼະ ມັນມີທາງຂ້າງນີ້ເນາະ ແມ່ນເພິ່ນຜະລິດໃນປີ 1952 ຄືວ່າງາມໝົດເລີຍ ເບິ່ງໂຕໃດກໍແບບມັນຄັກຫັ້ນນະ ມັນມີຄວາມຮູ້ສຶກແບບຂອງສິ່ງທີ່ວ່າເຂົາເຈົ້າຜະລິດໃນແຕ່ລະຍຸກແຕ່ລະສະໄໝ ແຕ່ວ່າມັນເປັນຄວາມຊົງຈຳ ແລ້ວກໍເປັນມໍລະດົກທີ່ວ່າຄົນລຸ້ນໃໝ່ເຮົາ ແບບເຮົາກໍຕ້ອງໄດ້ມາຮຽນຮູ້ ມາເບິ່ງ ມາຊົມນຳກັນ. ມື້ນີ້ນີ້ບໍ່ແມ່ນແຕ່ເປັນການມາເບິ່ງລົດ ແຕ່ເປັນການມາຫາຄວາມຊົງຈຳຂອງເວລາເນາະ. ທຸກຄັນຫັ້ນນະມີຄວາມໝາຍ ແລ້ວກະທຸກຊ່ວງເວລາຂອງຄລິບໂຕນີ້ນີ້ທີ່ແລ່ເຮັດ ກໍຈະເປັນຄວາມຊົງຈຳໃໝ່ຂອງແລ່ຫັ້ນນະ. ແລ້ວໄດ້ນີ້ນະ ແລ່ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ຂອບໃຈຫຼາຍໆເດີ ທີ່ວ່າທຸກຄົນທີ່ເຂົ້າມາເດີນທາງໄປນຳແລ່ໃນມື້ນີ້. ຖ້າວ່າມີໂອກາດໃໝ່ແລ້ວ ແລ່ຈະພາໄປທ່ຽວບ່ອນໃໝ່ເນາະ. ຢ່າລືມເດີ ກົດໄລ ກົດຊັບສະໄຄຣບ໌ໃຫ້ແດ່ ເພື່ອວ່າຈະໄດ້ໄປທ່ຽວນຳກັນໃນຄັ້ງໜ້າ. ຂອບໃຈຫຼາຍໆ.